ກິນທາງໃນເລີຍບໍ່ເນາະ? ດົນໆເທື່ອ ຍາມກິນທາງໃນມັນເປັນຈັ່ງໃດທຸລຽນ? ແຊບບໍ່ຊ້ຳ? ແຊບຢູ່ ກິນທາງໃນໄດ້ບໍ່ນີ້? ດົນໆເທື່ອ ປີລະເທື່ອໜຶ່ງ. ກິນອີ່ຫຍັງ? ໃນທຸລຽນແໝ. ໂອ້ ກິນໂລດ. ສະບາຍດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງສາວລາວສະໃພ້ອີສານ ຈັງຫວັດສະກົນນະຄອນ ອຳເພີສອງດາວເນາະທຸກຄົນ. ມື້ນີ້ມາພົບເຈີກັນໃນວັນອາທິດ ວັນທີ 29 ມິຖຸນາຍົນ 2568 ເນາະ. ມື້ນີ້ມາພົບເຈີກັນໃນບັນຍາກາດຟ້າຄຶ້ມເນາະທຸກຄົນ. ມື້ນີ້ເປັນບັນຍາກາດຄ້າຍໆຍາມໜາວເນາະທຸກຄົນ ມີລົມຕະຫຼອດເວລາ ແລ້ວກະມີຂີ້ຟ້າ ເປັນຄວາມກົດອາກາດຕ່ຳເນາະທຸກຄົນ ເປັນອາກາດເຢັນໆແດ່ຈັກໜ້ອຍ ຢູ່ງ່າຍຢູ່ສະບາຍ ບໍ່ຮ້ອນແດດເນາະ. ມື້ນີ້ສາວລາວຈະພາທຸກຄົນໄປເອົານ້ອງຄວາຍເນາະ ມາໃຫ້ຍ່າງແບບ ຍ່າງໂຊບັ້ນທ້າຍໃຫ້ພີ່ນ້ອງເບິ່ງຢູ່ເຮືອນ ຢູ່ບ້ານເນາະ. ໄປ ຕອນນີ້ກະເວລາ 9 ໂມງ 34 ນາທີເນາະ. ຕອນນີ້ລົດພ້ອມ ໂຊເຟີພ້ອມ ຄົນຊ້ອນທ້າຍພ້ອມ. ໄປ ດຽວໄປເອົານ້ອງເຂົ້າມາໃນບ້ານກ່ອນເນາະ. ໄປເອົາເຂົ້າມາເດ້. ເອົາ ທຸກຄົນ ມື້ນີ້ຊິເອົາລູກເຂົ້າເມືອກິນຫຍ້າຢູ່ບ້ານເນາະ ນະ. ເອົາ ແລ່ນ ແລ່ນ ໂອ້ ພາເອົາໄປລ່າມຢູ່ບ້ານຈັກມື້ ເພາະວ່າຫຍ້າຢູ່ນຳບ້ານຫຼາຍເນາະ. ເອົາ ແລ່ນໄປບັດນີ້ ໂອ້ຍ ອອກຈາກຄອກໃໝ່ໆ. ເບິ່ງວິວບັນຍາກາດນຳກັນ ຄ້າຍໆອາກາດຍາມໜາວເນາະ ມີລົມພັດ ແດດກໍບໍ່ອອກ. ນັ້ນ ອັນນີ້ປ່າຢາງ ໝາເຫົ່າ ໝາເຫົ່າຄົນງາມເນາະ. ເອົາ ເອົາ ຢຽບເສືອກກັນ. ໄປ ໄປ ແລ່ນ ແລ່ນ ຮູ້ຈັກທາງເຂົ້າບ້ານແລ້ວ. ໂອ້ຍ ແລ່ນລົງປ່າເຂົາ. ຢ່າຫຼົງເດີ ເປັນເລື່ອງເດ້. ນັ້ນ ຮູ້ຈັກລ້ຽວອີກ ລ້ຽວຊ້າຍ ທາງລ້ຽວໄປທາງພຸ້ນລະ. ໄປ ໄປ ເອົາ ເອົາ ບັດນີ້ ໄປວົນຫ້ວຍເພິ່ນ ດຶງມັນອອກມາ. ໄປ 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 ຂຶ້ນໄປ. ນັ້ນ ນັ້ນ. ໄປ ໄປ. ໂອ້ຍ. ມາແມ່ ມາແມ່. ບໍ່ແມ່ນແມ່ເຈົ້າຂອງເດ້ ເຂົາຕີເດ້. ນັ້ນ ໂຕນ້ອຍໆນະ. ເຈົ້າມາສີດຢາ ມັນເປັນຕຳໜິແລ້ວ. ປາດ ເບິ່ງໝູ່ພວກຮ້ອງເອົາກັນ. ຫ້ວຍ ຫ້ວຍ. ມັນດົນແລ້ວເດ້ລະ. ຄຸຍນ້ອຍ ມານີ້ ມານີ້ ເລັວໆ ມາ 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 ອີຫຼ້າມາ ອີຫຼ້າຫຼືບັກຫຼ້ານີ້ ຮະ ມາເລັວໆ ເອົາ ໄປເອົານ້ອງໄປ ມາ ເອີຍ ຕາຮັກແທ້ ອອກໃໝ່ ໂອ້ ໂຕແມ່ ນັ້ນ ອອກໄດ້ສາມມື້ນະ ແມ່ນາງ ຫ້ອຍ ຫ້ອຍ ຢູ່ເບິ່ງ ຊິເອົາໄປເຂົ້າໄປໃນບ້ານແລ້ວ ໝູ່ສັງສັນ ໂອ້ຍ ຍ່າງເລີຍມະລິ ຍ່າງ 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 ໄປ ພານ້ອງໄປ ໄປ ນ້ອງຈ່ອຍວ່າຊັ້ນ ເບິ່ງດາກຄົນລະເບີ ໄຂ່ເປັດກັບໄຂ່ອັນນົກກະຈອກເທບ. ຢາກໃຫ້ມັນແລ່ນ. ບໍ່ຢາກໃຫ້ມັນແລ່ນຕິ ແຕ່ມັນກໍ ບໍ່ຂັບເອົາລົດ ຂັບບໍ່ເປັນ. ເອົາໄປ ໄປ ມື້ນີ້ພາລູກສາວມາຍ່າງເດີນແບບໃຫ້ຊາວບ້ານເບິ່ງເນາະ. ໂອ້ຍ ໂອ້ຍ ຢ່າເຂົ້າໄປເດີ ອອກມາເດີ ນະ. ທຸກຄົນ ຕອນນີ້ກະເອົາມາໃນບ້ານແລ້ວເນາະ ຕອນນີ້ກະມາລ່າມຢູ່ເດີ່ນເຮືອນຂອງຜູ້ຊ່ວຍຜູ້ໃຫຍ່ບ້ານເນາະ. ຕອນນີ້ສາວລາວເຫັນໝາກອັນໜຶ່ງພຸ້ນ ໝາກໄຟເນາະ ໝາກໄຟ ບໍ່ຮູ້ວ່າມັນສຸກແລ້ວບໍ່ ດຽວຈະຊິມໃຫ້ເບິ່ງວ່າມັນມີລົດຊາດແບບໃດ. ລັກລອຍເອົາໝາກໄຟຂອງຜູ້ຊ່ອຍ. ອູ້ ເອົາ ຄືເປັນຈັ່ງຊີ້ ມີໃນຢູ່ບໍ່? ເອົາ ມັນບໍ່ມີໃນເດ້ ມັນບໍ່ມີ. ເອົາເບິດພວງເລີຍນີ້ ໝາກໄຟອີ່ຫຍັງບໍ່ມີໃນ? ເອົາ ໝາກໄຟທິບຕິ ງົງ. ດຽວຫາເບິ່ງກ່ອນ. ເອົາ ມັນຄືເປັນໝາກໄຟແບບນີ້ ມັນລີບເບິດເດ້ນີ້. ເບິ່ງເຕັມຕົ້ນຢູ່ ບໍ່ມີໃນ. ບໍ່ມີ ບໍ່ມີຫົວໃຈຫວາ. ເອົ້າ ຄືເປັນຈັ່ງຊີ້ ເຄີຍກິນ. ເບິ່ງຂ້າງລ່າງ ປາດ ໝາກໄຟ ວ່າຢູ່ຄືຫຼົ່ນເຕັມຕົ້ນຢູ່ ບໍ່ມີໃນແໝ. ເອົ້າ ບໍ່ມີອີ່ຫຼີ. ຕາຍແລ້ວ ວ່າຊິລອຍກິນໝາກໄຟ ໝາກໄຟອັນນີ້ອີ່ຫຍັງນີ້ ຄືບໍ່ມີໃນ? ວ່າຢູ່ ຄືເຕັມຕົ້ນຢູ່ ເປັນນຳບໍ່ມີໃນນີ້ລະ ຈັ່ງເຫຼືອເນາະ. ເອົານີ້ ເອົາກິນ ນາງມະລິ ໂຊດາກເບິ່ງດູ ໂຊດາກໜ່ອຍຊິ ດຽວເບິ່ງ. ໂອ້ຍ ກິນຫຍ້າຢູ່ບ້ານເປັນຈັ່ງໃດ? ແຊບກວ່າຢູ່ນາບໍ່? ອີມະລິ ຢູ່ນີ້ລະ ຫຼັກດຽວເບິດມື້ ເພາະວ່າຫຍ້າຫຼາຍເນາະທຸກຄົນ. ຫຍ້າອ່ອນໆ ເພາະເຂົາເຈົ້າກຳລັງ ບໍ່ແມ່ນກຳລັງດອກ ເຂົາເຈົ້າຕັດອອກໄປແລ້ວ ຫວ່າງອາທິດໜຶ່ງນີ້ລະ ກໍເລີຍປົ່ງອອກມາງາມໆ. ອັນນ່າ ສອງໂຕ ຕ້ອງແນ່ງ ຕ້ອງແນ່ງພຸ້ນ. ຊື່ອີ່ຫຍັງນໍ ບໍ່ທັນໄດ້ຊື່ຢູ່ ຢູ່ຈົນ 2 ເດືອນລະ ເດືອນກວ່ານີ້ລະ ບໍ່ທັນຮອດ 2 ເດືອນດອກ ບໍ່ທັນໄດ້ມີຊື່ຢູ່. ຊື່ບັກຈ່ອຍ. ໝາກຕ້ອງກໍມີເດ້ທຸກຄົນ ດຽວພາໄປເບິ່ງ. ຄັນແດດອອກຍັງໄຄ ຍັງຊິໄດ້ກິນຕຳໝາກຕ້ອງ. ໂອ້ ມີແຕ່ໜ່ວຍໃຫຍ່ໆ ໝາກຕ້ອງຕົກເຫ່ຍ. ເບິ່ງຊິ ໂອ້ໂຫ ເບິ່ງເທິງຫົວ ສາມໜ່ວຍ ໝາກຕ້ອງ. ເບິ່ງຫຼົ່ນຖິ້ມ ຫຼົ່ນຖິ້ມພຸ້ນ. ກິນຢູ່ບໍ່ຕຳໝາກຕ້ອງ? ວ່າມັນສົ້ມ. ເອົ້າ ບໍ່ສົ້ມ ເຂົາຊິວ່າແມ່ນສົ້ມບໍ່ເນາະ ຕຳສົ້ມໝາກຕ້ອງ. ໂອ້ຍ ມັນບໍ່ຫຼົ່ນກໍມີເດ. ໝາກອີ່ຫຍັງຫື? ໝາກອີ່ຫຍັງນໍ? ຮະ? ມີຫຼາຍຢູ່ ຢູ່ເທິງຫັ້ນນະ ທາງນີ້ ທາງນີ້ ເທິງຫົວເຮົານີ້ ພຸ້ນ. ໂອ້ຍ ພໍດີກິນ ຍັງໃສ່. ອັນ ພາສາກາງວ່າໝາກອີ່ຫຍັງຫື? ກະທ້ອນ. ໝາກກະທ້ອນ ໝາກກະທ້ອນ ກະທ້ອນກັບໝາກຕ້ອງ ພີ່ນ້ອງກັນ. ເອົາກິນຢູ່ນີ້ລະ ເອົາກິນ ກິນ ເຮັດຄວາມສະອາດໃຫ້ເພິ່ນ ກິນເປັນແປນໂລດ ຫຍ້າຈັ່ງບໍ່ຮົກ. ເຄື່ອງຕັດຫຍ້າອັດຕະໂນມັດນີ້. ດຽວຊິເຂົ້າຮົ່ມກ່ອນ ຮູ້ສຶກວ່າຝົນຕົກປອຍໆນິດໜ້ອຍເນາະ ຝົນລົງເມັດລະ ດຽວຊິປຽກ. ເອົາໃຫ້ກິນຢູ່ນີ້ແຫຼະ ຈັກໜ້ອຍຊ່ວງບ່າຍ ຊ່ວງທ່ຽງ ຊ່ວງບ່າຍຈັ່ງຄ່ອຍອອກໄປກິນນ້ຳເນາະ. ທຸກຄົນ ຕອນນີ້ກະພາກັນອອກມາທຸລະເນາະ ຢູ່ທີ່ອຳເພີສະຫວ່າງແດນດິນ. ນ້ອງຄວາຍກໍລ່າມໄວ້ຫັ້ນເນາະທຸກຄົນ ແລ້ວກໍພາກັນອອກມາຂ້າງນອກເນາະ ມາຫາເຮັດທຸລະຢູ່ອຳເພີສະຫວ່າງ. ຕອນນີ້ກະເວລາ 10 ໂມງ 31 ນາທີເນາະ ກຳລັງເດີນທາງໄປ. ບ່າວກຸງວ່າຈະຊື້ທຸລຽນໃຫ້ກິນແມ່ນບໍ່? ໂອ້ຍ ຢາກນອນ. ເອົ້າ ພໍຮອດທຸລຽນລະງ່ວງ ແພ້ທຸລຽນ. ບໍ່ແພ້ດອກ ສາຍທຸລຽນ. ຂາອ່ອນເລີຍວ່າຮອດທຸລຽນ. ບໍ່ທັນໄດ້ກິນນຳໝູ່ຢູ່ເນາະທຸກຄົນ ປີນີ້ ກິນກະຊື້ນຳບ້ານເຈົ້າຂອງ ກະເປັນທຸລຽນອ່ອນ. ບໍ່ມີດອກທຸລຽນອ່ອນ ມີແຕ່ທຸລຽນແກ່. ແກ່ ໂອ້ ໃສ່ລົດແກ່ມາບໍ່? ບັນຍາກາດດີ ພາກັນເລາະເດ້ບັດນີ້. ມື້ນີ້ວັນອາທິດເນາະ ບ່າວກຸງກໍບໍ່ໄດ້ໄປເຮັດວຽກ ວັນຈັນພຸ້ນລະຈັ່ງຊິໄດ້ໄປເນາະ ມື້ອື່ນ. ດຽວຊິກັບກ້ອງໃຫ້ເບິ່ງບັນຍາກາດນຳທາງເນາະ. ໂອ້ ເອົາ ລົດ ທຸລຽນ. ໂອ້ ວ້າວ ຫວານຈຽບ. ໄປເບິ່ງ. ຊື້ຊຸມໃດລະ? ຊຸມຜ່າແລ້ວບໍ່? ຊຸມຜ່າແລ້ວກໍໄດ້ໂລດ ກິນເລີຍ ຊື້ແລ້ວກິນເລີຍ. ເປັນຕາຂີ້ຄ້ານຄັກແນ່ແທ້. ສຽງຍືດຂີ້ຄ້ານນີ້ ໂອ້ຍ. ໄປໆ ໄປເບິ່ງ. ໄປເບິ່ງກໍໄປເບິ່ງໃຊ່ໄໝ? ແນ່ ເອົາຊຸມໃດລະ? ຊຸມໃດກໍໄປເບິ່ງກ່ອນ. ເອົາ ໃຫ້ເບິ່ງ. ໂອ້ໂຫ ໂອ້ ສະເປສີຂຽວລາຄາກິໂລລະ 79 ບາດ. ເລືອກເດີ ເລືອກບໍ່ເປັນເດ້. ພຸ້ນນະ ໜ່ວຍນັ້ນ. ເລືອກເບິ່ງເອົາ ມັກແບບໃດ. ເລືອກບໍ່ເປັນ ແຕ່ວ່າກິນເປັນ. ໜ່ວຍນີ້ ແລ້ວແຕ່ແລ້ວ. ສັ່ງເບິ່ງ. ເອົາ ເລືອກດີໆເດີ ຢ່າໃຫ້ເສຍຊື່ເດ້ ລູກແມ່ຄ້າທຸລຽນເກົ່າ. ຍ່າຢູ່ເຮືອນຊິວ່າເຫລອ ເພາະວ່າຍ່າສະລໍຂາຍທຸລຽນແຕ່ກີ້ເນາະ ເພິ່ນກໍເປັນແມ່ຄ້າຂາຍຄືກັນ ຂາຍອາຫານທະເລນັ້ນນີ້ຫຼາຍຢ່າງ. ດຽວນີ້ເພິ່ນລາອອກຈາກວົງການແມ່ຄ້າແລ້ວ ມາເປັນສາວສວນກຣີດຢາງ. ຊິເອົາຈັກໜ່ວຍ? ເອົາຈັກໜ່ວຍດີເນາະ? ທຸລຽນໝອນທອງ ກິໂລລະ 50 ບາດ ສຸກງອມແລ້ວເນາະ. ສຳລັບຜູ້ໃດທີ່ມັກກິນທີ່ມັນສຸກງອມແລ້ວກະມາຊື້ໄດ້ຢູ່ບ່ອນນີ້. ຊຸມພຸ້ນມັນຈະກອບນອກນຸ້ມໃນຫຼືເປົ່າ? ກິໂລລະ 79 ບາດ. ເອົາຄືນ ມາເອົາຢູ່ນີ້. ຂາຍຢູ່ຂ້າງທາງເລີຍເນາະ ຕັ້ງແຜງຂາຍຢູ່ຂ້າງທາງ. ອ່ະ ໄດ້ແລ້ວເປັນທີ່ລຽບຮ້ອຍ ສອງໜ່ວຍ 200 ກວ່າ 229 ບາດເນາະທຸກຄົນ. ໂອ້ ແກະໃຫ້ເບິ່ງດອກຈັກໜ່ວຍ ເອົາໜ່ວຍນ້ອຍມາແກະກໍໄດ້. ເອົາແກະໄໝ? ເອົາໜ່ວຍໃຫຍ່ໄວ້ກິນ. ໂອ້ໂຫ ພາໄປກິນບຸບເຟ. ໂອ້ ເອົາ ມື້ນີ້ຄືຊິໄດ້ກິນອາຫານດີແທ້ວະ. ນານໆທີປີຫົນ ວຽກບໍ່ໄດ້ເຮັດ ງານບໍ່ໄດ້ທຳ ກິນຢ່າງດຽວ ຈ່າຍຢ່າງດຽວເງິນ. ໃຊ້ເງິນເຮົາເລີຍ. ໃຊ້ເງິນຢ່າງດຽວ. ໝາກເໝັນ ນີ້ ໝາກເໝັນ ແຕ່ກິ່ນຫອມ. ແມ່ນ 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 ນັ້ນນະ ໝາກໜ່ວຍໃຫຍ່. ລູກຊາຍ ບໍ່ຢູ່ເດ້ ບັດນີ້ກິນປາລູກຊ້ຳ ຈົ່ງໄວ້ໃຫ້ໜ່ວຍໃຫຍ່ ເອົາມາແກງ ສຸກງອມອີ່ຫຼີ ເບິ່ງນີ້ ເຮັດຈັ່ງຊີ້ ມັນຍັງແຊບ ແມ່ນ ປີກ່ອນຊິໄປຊື້ຊຸມມັນອ່ອນ ໂລແພງໆ ໂລລະ 100 ໂລລະ 130 140 ຂີ້ຮ້າຍກໍຂີ້ຮ້າຍ ໜາມນ້ອຍໆ ວ່າຊັ້ນ ທຸລຽນໜາມນ້ອຍໆ ພູຫຼາຍໆ ຕິ ເອີ ຈັ່ງກິນສະໃຈ ມີຊີດນັ້ນນະ ມີຊີດຂ້າງໃນ ທຸລຽນມີຊີດຂ້າງໃນພ້ອມ ເອົາແກະເບິ່ງ ມືໂປ ໃສ່ ເບິ່ງເນື້ອ ເບິ່ງເນື້ອທຸລຽນ ໂອ້ ປາດ ກິນໄດ້ຢູ່ ມັນບໍ່ທັນໄດ້ເປັນຫຍັງ ໂອ້ ພໍດີກິນນັ້ນລະ ນຸ້ມນິ້ມ ເບິ່ງ ເບິ່ງ ດີໆເດ້ ອືຫື ຫອມ ດຽວລອງຊີມ ເທົ່ານັ້ນລະ ມີສ່ຳນີ້ບໍ່? ບໍ່ແລ້ວເນາະ ຂ້າງລ່າງອີກເດ້ ບໍ່ ນຶກວ່າມີສ່ຳນີ້ ແຊບ ຂອບຄຸນຄັບ ຂອບຄຸນຄ່ະ ປາດ ສຸກອີ່ຫຼີ ມັນພໍດີໄປເຮັດໝາກທຸລຽນ ອັນ ເຂົ້າໜຽວທຸລຽນ ແມ່ນ ເປັນໃດ? ແຊບ ນີ້ບໍ່ ທຸລຽນ ປີ 2025 ເນາະ ປີ 68 ກິນທາງໃນເລີຍບໍ່ເນາະ ດົນໆເທື່ອ ຍາມກິນທາງໃນມັນເປັນຈັ່ງໃດທຸລຽນ? ແຊບບໍ່ຊ້ຳ? ແຊບຢູ່ ກິນທາງໃນໄດ້ບໍ່ນີ້? ດົນໆເທື່ອ ປີລະເທື່ອໜຶ່ງ ກິນອີ່ຫຍັງ? ໃນທຸລຽນແໝ ໂອ້ ກິນໂລດ ດົນ ໆ ກິນນີ້ນີ້ ປາດ ເບິດສອງພູແລ້ວເບິ່ງ ໂອ້ ຍັງເລີຍ ຖາມວ່າຄຸ້ມບໍ່? ມັນກໍຄຸ້ມ 80 ບາດໜຶ່ງເນາະ ແມ່ນບໍ່? 84 ບາດ ເຮົາຊື້ 84 ຣີວິວ ສຸກງອມແຕ່ແຊບ ແຊບເດ້ ດີກວ່າຊຸມໄປຊື້ຊຸມເປັນແກ່ນເດ້ ປາກເໝັນ ແຕ່ວ່າກິ່ນຫອມ ໂອ້ ມັກຈັ່ງຊີ້ແຫຼະທຸລຽນ ແມ່ນບໍ່? ມັນສຸກດີເກຍເລີຍ ກອບນອກນຸ້ມໃນກໍບໍ່ແຊບ ເນື້ອເປັນຄຣີມ ລະມຸນລະລາຍໃນປາກ ກິນບໍ່ເບິ່ງເມຍເລີຍນະ ຊິແວ່ໄປຊື້ອີກນີ້ ຂີ່ອອກມາຄືລົດຕິດ ອ່ະ ຂໍຕົວກິນ ຊື້ຈັກພັນເງິນນີ້ມັນ ຂໍຕົວກິນທຸລຽນກ່ອນເດີ ກິນບໍ່ທັນແລ້ວ ບ່າວກຸ້ງກິນເບິດສອງພູແລ້ວ ສາວລາວບໍ່ທັນໄດ້ເຄິ່ງຢູ່ ດຽວກັບໄປຊື້ອີກ ທຸກຄົນ ຕອນນີ້ກະມາຮອດເຮືອນເປັນທີ່ລຽບຮ້ອຍ ມາແກະໜ່ວຍທີສອງ ເອົ້າ ມັນບໍ່ເປັນຫຍັງ ມັນເລະ ຄືໜ້ອຍແທ້ ພູມັນແໝ ເບິ່ງ ເອີ ນັ້ນ ອັນຕິດໆນີ້ແໝ ເອີ ໂອ້ ຕາມສະພາບ ວ່າແມ່ນເຫັດເຜາະ ເອີ ໜ້ອຍຊື່ ນັ້ນກະນີ້ ເອີ ນາ ໂອ້ my god ທຸລຽນຂັ້ນເທບ ສາມາດປອມແປງ ເບິ່ງ ເອົາມາເບິ່ງ ເບິ່ງກັນດີໆ ຢ່າເຮັດເຫ່ຍເດີ ຢ່າທຳເຫ່ຍນະ ແມ່ນຢູ່ບໍ່? ເຂົາວ່າທຳເຫ່ຍຢູ່ບໍ່? ສົມລາຄາມັນ ບໍ່ ເນາະ ແມ່ນ ຮ້ອຍເທົ່າໃດກໍ 229 ໂລລະ 50 ບາດ ແມ່ນ ມັນບໍ່ໄດ້ເນົ່າເດ້ ຄັນມັນເນົ່າເຂົາກໍບໍ່ກິນແລ້ວເນາະ ອ້າວ ເທີກິນໂປມມາກເລີຍ ມັນເປັນຫຍັງ? ພາເມຍມາຊື້ທຸລຽນກິນວ່າຊັ້ນ ເບິ່ງກິນຫຼາຍ ມັນຄືຈັ່ງມັນຊິບໍ່ງາມເນາະ ມັນເກືອບຊິບໍ່ງາມແລ້ວລະ ເບິດລະ ເບິດຈັ່ງໃດນັ້ນ ພູບັກໃຫຍ່ ນີ້ເປັນໄງ ຕາມເກຣດຕາມລາຄາເນາະ ເອີ ລຸຍເລີຍນັ້ນ ແຊບ ເອົ້າ ບໍ່ເຊື່ອອີກ ຢູ່ທາງໃນໜ້າຈະມີອັນໜຶ່ງ ພູໜຶ່ງ ມີເຫັດເຜາະອີ່ຫຼີ ຢ້ານກັນ ອະລ່ອຍແບບເລະໆ ເນື້ອມັນກະດີຢູ່ ບໍ່ ຊຸມນ້ອຍໆ ແນວນີ້ ມີຈັກແກ່ນ? ໜຶ່ງ ສອງ ສາມ ສີ່ ຫ້າ ມີຫ້າໃນ ຫ້າແກ່ນ. ກິນທັງແກ່ນມັນເລີຍ ມັນຊິອີ່ມ. ໃສ່ ດຽວຊິໃສ່ສອງກິດ. ບໍ່ ແລ້ວແຕ່ເນາະ. ເອົາອັນໃດ? ອັນນີ້ໜ້ອຍ. ຢ່າຈັບແຮງເດ້. ມັນກໍແຊບເດ້ ມັນເລະ ເປັນເລະໆ ງ່າຍ. ເພິ່ນບອກວ່າໄງເກາະຕອນຊື້? ວ່າມັນເລະ. ມັນມາແຕ່ໄກຫຍັງ? ມັນໂດນບໍ່? ມັນສຸກ ມັນແຕກ. ໂອເຄ ແຊ່ຟຣີດໄວ້ເນາະ ແຊ່ຟຣີດໄວ້ກິນຍາມເຢັນໆ ແມ່ນບໍ່? ອັນນີ້ບໍ່ ທຸລຽນເມືອງຈັນ ຈັກເມືອງໃດແລ້ວ. ແຊ່ຟຣີດໄວ້ກ່ອນ. ທຸກຄົນ ຕອນນີ້ກະກິນແລ້ວເປັນທີ່ລຽບຮ້ອຍເນາະ ທຸລຽນ ພາກັນໄປອຳເພີສະຫວ່າງເນາະ ພາກັນໄປເຮັດທຸລະ ແລ້ວກະແວະຊື້ທຸລຽນມາຈັກໜ້ອຍ. ຕອນນີ້ເວລາທ່ຽງເນາະ ທ່ຽງ 4 ນາທີ. ຈັກໜ້ອຍຊ່ວງບ່າຍຈະອອກໄປຫາເບິ່ງນ້ອງຝ້າຍເນາະ ເພາະວ່ານ້ອງຝ້າຍກະລ່າມໄວ້ພຸ້ນແຫຼະ ໝ່ອງເກົ່າຫັ້ນແຫຼະເນາະ. ນັ້ນແຫຼະ ດຽວຈັ່ງໃດເປັນຈັ່ງໃດ ອາທິດໜ້າ ດຽວສາວລາວຈະພາທຸກຄົນໄປທ່ຽວບຶງການເນາະ ຈັງຫວັດບຶງການ ໄປຫາເລາະທ່ອງທ່ຽວຕາມແຫຼ່ງທ່ອງທ່ຽວຕ່າງໆ ບໍ່ຮູ້ວ່າຈະໄດ້ໄປໃສແດ່. ດຽວຖ້າໄປຕິດຕາມຮັບຊົມໃນຄລິບໜ້າເນາະ ຊິໄດ້ໄປໃສ ດຽວສາວລາວອັບເດດໃຫ້ເບິ່ງ. ທຸກຄົນ ສຳລັບຄລິບນີ້ ດຽວສາວລາວຂໍຕົວລາທຸກໆຄົນໄປກ່ອນເດີ ເອົາໄວ້ພົບເຈີກັນໃນຄລິບໜ້າ. ສະບາຍດີ.